ເຮົາຊິໄປສຳພາດເນາະ ນາຍຊ່າງເພິ່ນຢູ່ເທິງພຸ້ນເນາະ. ໃນການເຮົາເຮັດຄລິບແຕ່ລະຄລິບ ເຮົາຊິມີອຸປະສັກແນວໃດ ຫຼືວ່າເຮົາຊິມີຄວາມຫຍຸ້ງຍາກແນວໃດ ຕາມມາ. ເບິ່ງເນາະ ໃນການຂຶ້ນໄປສຳພາດ. ຕາມມາ ຕາມມາເນາະ. ເວົ້າເລື່ອງເລີຍ ເວົ້າເລື່ອງເລີຍ. ນີ້ເນາະ ມືກ້ອງ ມືກ້ອງ. ຄວາມຫຍຸ້ງຍາກເນາະ ໃນການເຮັດຄລິບແຕ່ລະຄລິບເນາະ ຊ່າງຊິໄດ້. ຄົນສຳພາດກະຢ່າວ່າຢ້ານຄວາມສູງເນາະ ເພາະວ່າຂາກະຢາກສັ່ນໜ້ອຍໜຶ່ງ. ມາຈະໄດ້. ເຮົາຢາກສຳພາດເນາະ ລະຫວ່າງງານຮັບເໝົາກັບງານລາຍວັນ ມັນ ເຈົ້າຊິເຮັດແນວໃດເນາະ ແຕ່ລະມື້ແຕ່ລະເວັນ? ໂອ້ ກ່ຽວກັບງານຮັບເໝົາກັບງານລາຍວັນເນາະ. ສະເພາະງານຮັບເໝົານີ້ກະ ມັນຕ້ອງໄດ້ສ່ອງ ໄດ້ຫຼ່ຽມ ໄດ້ຫຍັງຄັກແນ່ ແລ້ວມັນຕ້ອງເບິ່ງໃຫ້ມັນລະອຽດນະ ງານລາຍວັນແບບ ໂອ້ ແບບເອົາງາມ ແບບລຽບ ແບບຈັ່ງຊີ້ເນາະ. ນີ້ເນາະ ເບິ່ງເນາະ ນີ້ໆ ເບິ່ງນີ້ ການໃສ່ປູນ ການອັນນີ້ເນາະ. ແປວ່າຝານີ້ນີ້ ເຈົ້າເຮັດຮັບເໝົາ ຫຼືເຈົ້າເຮັດລາຍວັນເນາະ? ຝານີ້ແມ່ນງານຮັບເໝົາເນາະ ເດືອນໜຶ່ງແຫຼະ ຍັງບໍ່ທັນແລ້ວ. ເດືອນໜຶ່ງໄດ້ສ່ຳນີ້ບໍ່? ແມ່ນ. ເດືອນໜຶ່ງໄດ້ສ່ຳນີ້. ໃຜສົນໃຈນີ້ ງານຮັບເໝົາເນາະ. ງານຮັບເໝົາ. ໂອ້ ຄັນງານລາຍວັນເດ? ງານລາຍວັນເນາະ. ແມ່ນ. ສະແດງງານລາຍວັນໃຫ້ເບິ່ງເນາະ ນີ້ເນາະ. ງານລາຍວັນ. ໂອ້ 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 ງານລາຍວັນເນາະນີ້ເນາະ. ໂອ້ ມັນການສາທິດງານລາຍວັນເນາະ. ໂອ້ ແລ້ວໄວ ແລ້ວໄວ ມື້ດຽວຝານີ້ເນາະ. ຄັນງານຮັບເໝົານີ້ເດືອນປາຍ. ເອີ ເດືອນໜຶ່ງ ກຳນົດໃຫ້ຢູ່ເດືອນໜຶ່ງ. ຖືວ່າຄວາມແຕກຕ່າງກັນເນາະ ລະຫວ່າງລາຍວັນກັບງານຮັບເໝົາເນາະ. ແຕ່ວ່າງານນີ້ງານຮັບເໝົາເນາະ ເພາະ ເອົາ ຖືວ່າກະເຮັດຈັ່ງໃດກະຝາກກົດໄລກົດແຊເນາະ ແຊໄປແດ່ຫຼາຍໆ ເພື່ອ ອັນນີ້ເປັນຄລິບຕະຫຼົກເດີ ຄລິບຊວນຫົວເນາະ. ມີຫຍັງກະຝາກກົດໄລກົດແຊແດ່ເນາະ ເພື່ອເປັນກຳລັງໃຈໃຫ້ພວກເຮົາເນາະ. ສາມໜຸ່ມ ສ ກິນກ້ຽງເນາະ ຝາກແດ່ເດີ. EP ໜ້າຈັ່ງວ່າກັນໃໝ່ເນາະ ຂໍຈົບ.